ສະບາຍດີເນາະນ້ອງເຮົາ, ສຳລັບມື້ນີ້ຂ້າພະເຈົ້າເອງກໍຈະມາແບ່ງປັນກ່ຽວກັບເນື້ອຫາປະເດັນເນາະ ວ່າບໍລິສັດຂອງເຮົາເປັນບໍລິສັດແບບໃດ ແລ້ວກໍການທຳທຸລະກິດຂອງເຮົານັ້ນເອງເນາະ ມັນຈະເປັນຮູບແບບເນາະ ທຸລະກິດປະເພດໃດ. ວັນນີ້ເອງຂ້າພະເຈົ້າກໍຂໍແນະນຳຕົວນິດໜຶ່ງ ກໍຄືຂ້າພະເຈົ້າເອງກໍຊື່ວ່າເຈເນາະ ຫຼືວ່າເປັນໂຄ້ຊທີ່ສອນກ່ຽວກັບ The Happiness ໃນ ສປປ ລາວເຮົາເນາະ ກໍຄືເປັນຜູ້ທີ່ເຂົ້າມາຖືຫຸ້ນໃນລະຫັດຄວາມເປັນເຈົ້າຂອງ ກໍຄື 9110. ວັນນີ້ກໍຂໍຂອບໃຈເນາະ ສຳລັບຕົນເອງທີ່ໄດ້ຕັດສິນໃຈເຂົ້າມາເຮັດໃນ The Happiness ແລ້ວກໍສາມາດສ້າງລາຍໄດ້ທີ່ The Happiness ເກືອບແຕ່ຫຼັກຮ້ອຍລ້ານ ກໍຂໍຂອບໃຈເນາະ. ແລະ ສຳລັບ The Happiness ຂອງເຮົາເນາະ ກໍຄືໂລໂກ້ຈະເປັນຕົວຈິກຊໍເນາະ ສີຟ້າໆແບບນີ້. ອັນນີ້ຄືສຳລັບໂລໂກ້ບໍລິສັດ The Happiness. ເຮົາເປັນບໍລິສັດເນາະ ປະເພດຂອງ Business Platform ຫຼືເຮັດກ່ຽວກັບບັນດາ Super App ນັ້ນເອງເນາະ, ກໍຄືສິ່ງທີ່ເຮົາຈະສ້າງຂຶ້ນມາ ຄືສ້າງ Super App ໃຫ້ກັບອ້າຍນ້ອງຂອງເຮົາທຸກຄົນເນາະ, ເປັນ Super App ໃນການຊື້ກິນໃຊ້ ບໍລິການທຸກໆຢ່າງເນາະ, ບໍ່ວ່າຈະເປັນການເງິນເນາະ, ການບັນຊີທະນາຄານພວກນີ້ເນາະ, ລວມໄປເຖິງການໃຊ້ຈ່າຍເນາະ ໃນເຮືອນຄົວຂອງເຮົາ ໃນຊີວິດປະຈຳວັນຕ່າງໆ ເຮົາກໍລວມຢູ່ໃນແພລດຟອມໄຖ່ປັນ ຫຼືວ່າຊື້ກິນຈ່າຍໄດ້ເງິນຄືນນັ້ນເອງ. ແລະ ບໍລິສັດຂອງເຮົາກໍເປັນບໍລິສັດທີ່ຖືກຕ້ອງຕາມກົດໝາຍເນາະ, ເຮົາມີເອກະສານການຈົດທະບຽນຢ່າງຖືກຕ້ອງຕາມກົດໝາຍເນາະ, ເປັນກາແດງ. ອັນນີ້ຄືໃບ DBD ເນາະ, ເວົ້າເຖິງເລື່ອງຂອງການຈົດທະບຽນເນາະ ນະ ວັນທີເລກທີ່ ອັນນີ້ຄືບໍລິສັດຂອງເຮົາເນາະ ຈົດວັນທີ 23 ສິງຫາ ຫຼືວ່າເດືອນ 8 ປີ 2564 ເນາະ ແລະ ບໍລິສັດຂອງເຮົາຈົດທະບຽນມູນລະຄ່າ ຫຼືວ່າຕົ້ນທຶນການຈົດທະບຽນຢູ່ທີ່ 2 ລ້ານບາດນະ. ອັນນີ້ກໍຄືສຳລັບຕົ້ນທຶນການຈົດທະບຽນ ແລະ ບໍລິສັດຂອງເຮົາເນາະ ກໍຄືຜູ້ກໍ່ຕັ້ງໃນ The Happiness ຊື່ທ່ານນາງສາວ ພິມວະລາ ສະຫງວນເລື່ອງເນາະ ເປັນຜູ້ປະທານເນາະ ຂອງບໍລິສັດ The Happiness. ແລ້ວກໍບໍລິສັດຂອງເຮົາຕັ້ງຢູ່ທີ່ເລກທີ 40 ໝູ່ 2 ຕຳບົນຢວງນົກ ອຳເພີຊຽງແສນ ຈັງຫວັດຊຽງລາຍ ຂອງປະເທດໄທນັ້ນເອງ. ອັນນີ້ຄືສຳລັບບໍລິສັດແມ່ເນາະ ແລະ ບໍລິສັດຂອງເຮົາກໍມີເອກະສານ ບໍ່ວ່າຈະເປັນເອກະສານກ່ຽວກັບເລື່ອງຂອງການເນາະ ອະນຸມັດຈາກຜູ້ຄວບຄຸມກ່ຽວກັບເລື່ອງຂອງການບໍລິໂພກ ຫຼືວ່າກ່ຽວກັບສຳນັກງານຂອງນາຍົກນີ້ເນາະ ກໍກ່ຽວກັບຄວາມຖືກຕ້ອງຕາມກົດໝາຍ ແລະ ເອກະສານຕ່າງໆເນາະ ທີ່ກ່ຽວກັບເລື່ອງຂອງການດຳເນີນທຸລະກິດການຄ້າເນາະ ໃບເສຍພາສີ ຫຼື ອາກອນເນາະ ອມພ ມູນຄ່າເພີ່ມເນາະ ອັນນີ້ກໍຄືເອກະສານຕ່າງໆ ແລະ ລວມໄປເຖິງເອກະສານທີ່ຈົດທະບຽນໃນ ສປປ ລາວເຮົາກໍເໝືອນກັນເນາະ. ບໍລິສັດໄດ້ມີການຈົດທະບຽນຖືກຕ້ອງຕາມກົດໝາຍທີ່ ສປປ ລາວ ນະ ວັນທີການຈົດທະບຽນຂອງເຮົາເນາະ ກໍຄືວັນທີ 5 ເດືອນ 5 ປີ 2023 ເນາະ ໃນການຈົດທະບຽນກໍ່ຕັ້ງບໍລິສັດທີ່ປະເທດລາວ ແລະ ບໍລິສັດເຮົາຢູ່ທີ່ບ້ານແສງນ້ຳເງິນ ເມືອງໄຊທານີ ນະຄອນຫຼວງວຽງຈັນ. ອັນນີ້ຄືສຳລັບຕົວບໍລິສັດທີ່ນະຄອນຫຼວງວຽງຈັນ ແລະ ສຳລັບສິ່ງສຳຄັນທີ່ສຸດໃນ The Happiness ເນາະ ກໍຄືເຮົາຢາກໃຫ້ທຸກຄົນເຂົ້າໃຈຄຳວ່າເຮົາຈະເຮັດແນວໃດໃຫ້ຊີວິດຂອງເຮົາມັ່ງຄັ່ງ ແລະ ລ່ຳລວຍຂຶ້ນ. ຫຼາຍໆຄົນຄົງຈະຕີຄວາມໝາຍໄປອີກແບບໜຶ່ງເນາະ ຫຼາຍໆຢ່າງ ບໍ່ວ່າຈະເປັນຄົນທີ່ລ່ຳລວຍແລ້ວ, ຄົນທີ່ເຂົາມີເງິນ, ມີຊັບສິນແລ້ວ, ມີບ້ານ, ມີລົດແລ້ວ, ອັນນັ້ນຄືຄົນທີ່ເຂົາມີຄວາມມັ່ງຄັ່ງ ແລະ ໝັ້ນຄົງ. ຫຼາຍໆຄົນຄົງຈະກຳລັງຄົ້ນຫາ ຫຼືວ່າສະແຫວງຫາທຸລະກິດທີ່ດີໃຫ້ກັບຕົນເອງເນາະ, ເໝືອນກັບຂ້າພະເຈົ້າທີ່ເປັນຄົນໜຶ່ງທີ່ຄົ້ນຫາທຸລະກິດມາເນາະ ໂດຍຕະຫຼອດເລີຍ. ໄລຍະເວລາກໍຄື 7-8 ປີເນາະ ໃນວົງການອອນລາຍ ເພື່ອຈະຫາທຸລະກິດທີ່ຈະເຮັດໃຫ້ຕົວເອງມັ່ງຄັ່ງ ແລະ ລ່ຳລວຍຂຶ້ນເນາະ ແລະ ກຳລັງສະແຫວງຫາຄວາມມັ່ງຄັ່ງ ແລະ ລ່ຳລວຍເນາະ ແຕ່ບໍ່ເຄີຍພົບ ບໍ່ເຄີຍເຈີມາກ່ອນເລີຍນະ. ອັນນີ້ຄືສິ່ງທີ່ເຮົາບໍ່ເຄີຍໄດ້ຮຽນຮູ້ຄວາມມັ່ງຄັ່ງ ແລະ ລ່ຳລວຍຈາກເສດຖີ ຫຼື ຈາກຄົນລວຍອັນໃດທັງສິ້ນ. ແຕ່ວັນນີ້ຂ້າພະເຈົ້າມາພົບເຈີທີ່ The Happiness ເນາະ ຂ້າພະເຈົ້າຈຶ່ງເຂົ້າໃຈເລີຍວ່າ ແລ້ວເຮົາຕ້ອງຮູ້ຫຍັງເປັນຫຍັງຄືເຮົາຕ້ອງຮູ້. ສິ່ງສຳຄັນທີ່ສຸດກໍຄືເຮົາຕ້ອງຮູ້ຄຳວ່າ wealth ຄຳນີ້ເນາະ, ມັນຄືສິ່ງທີ່ຫຼາຍໆຄົນຕ້ອງການ ແລະ ມີຢູ່ໃນຕົວຂອງຄົນລວຍເຂົາ. ແລະ ວັນນີ້ລະ ເຮົາຕ້ອງເຮັດຈັ່ງໃດ? ສຳຄັນທີ່ສຸດກໍຄືເຮົາຕ້ອງເບິ່ງວ່າໂລກໃບນີ້ມັນປ່ຽນໄປຊັ້ນໃດເນາະ, ໂລກຂອງເຮົາມັນປ່ຽນໄປຫຼາຍນັ້ນນະ, ບໍ່ວ່າຈະເປັນຕັ້ງແຕ່ອະດີດຈົນເຖິງນະປັດຈຸບັນ ທຸກຢ່າງມັນປ່ຽນແປງ. ຖ້າມື້ນີ້ເຮົາເຮັດສິ່ງເດີມໆ ແຕ່ຫວັງຜົນກຳໄລຫຼາຍໆ ມັນຈະບໍ່ມີທາງໃຫ້ກັບເຮົາແນ່ນອນເນາະ. ເຮົາຕ້ອງມີການປ່ຽນແປງໄປຕາມຍຸກຕາມສະໄໝ, ເຮັດທຸລະກິດໃຫ້ມັນຖືກຕ້ອງ ທັນຍຸກທັນສະໄໝ, ນີ້ຄືສິ່ງທີ່ສຳຄັນທີ່ສຸດ. ແລະ ໃນ The Happiness ເຮົາຄືທຸລະກິດທີ່ເປີດມາໃຫ້ທຸກຄົນເຂົ້າມາດ້ວຍກັນ ເປັນເຈົ້າຂອງຮ່ວມສ້າງດ້ວຍກັນທີ່ The Happiness. ບໍລິສັດເຮົາຖືກຕ້ອງຕາມກົດໝາຍ, ເຮົາມີນຳກັນສາມເຟສ. ເຟສທີໜຶ່ງ ຄືເຟສຂອງການຕາມຫາເຈົ້າຂອງຮ່ວມສ້າງ ຫຼື ຜູ້ທີ່ມີອຸດົມການ ຢາກເປັນຜູ້ປະກອບການ, ຢາກເປັນເຈົ້າຂອງທຸລະກິດ, ເບື່ອໃນການບໍລິການ, ເບື່ອໃນການຂາຍ, ເບື່ອໃນການສ້າງທີມ, ສ້າງອົງກອນໄປເລື້ອຍໆ. ກໍເຂົ້າມາທີ່ The Happiness ໃນເຟສໜຶ່ງ ດ້ວຍການຖືຫຸ້ນເປັນເຈົ້າຂອງ ຫຼືວ່າຫຸ້ນພານນັ້ນເອງ. ແລະ ໃນເຟສສອງ ຄືໃນເຟສຂອງການທີ່ເຮົາສ້າງສະເປດຂຶ້ນມາ ຫຼັງຈາກທີ່ເຮົາປິດຮັບເຈົ້າຂອງແລ້ວ ເຮົາຈະສ້າງສະເປດຂຶ້ນມາເນາະ ເປັນຕົວເຄື່ອງມືຂອງເຮົາ ຫຼືວ່າເປັນລະບົບເຄື່ອງມືຂອງເຮົາໃນການສ້າງເງິນໃຫ້ກັບອ້າຍນ້ອງເຮົາທຸກຄົນເນາະ ທີ່ເປັນເຈົ້າຂອງ ແລະ ທາງລູກຄ້າເນາະ. ໃນສະເປດໄທປັນຂອງເຮົາ ດຽວຂ້າພະເຈົ້າຈະອະທິບາຍໃຫ້ລະອຽດເນາະ ກໍຄືຈະໃຫ້ທຸກຄົນເຂົ້າໃຈເຫັນພາບພ້ອມເນາະ. ແລະ ໃນເຟສສາມ ກໍຄືບໍລິສັດຈະຜັກດັນແອັບໄທປັນເນາະ ຫຼືວ່າບໍລິສັດຂອງເຮົາເຂົ້າສູ່ຕະຫຼາດຫຼັກຊັບ ແລ້ວທຸກຄົນທີ່ເຂົ້າມາຖືຫຸ້ນໃນເຟສໜຶ່ງ ຈະມີຫຸ້ນປັນຜົນຕາມແພັກເກັດການຖືຫຸ້ນໃນຂັ້ນເລີ່ມຕົ້ນເນາະ ບໍ່ວ່າຈະເປັນ 1500 15000 ແລ້ວກໍ 45000 150000 ນີ້ກໍຄືເຮົາຈະມີເງິນຫຸ້ນປັນຜົນຕາມແພັກເກັດການຖືຫຸ້ນຂອງເຮົານັ້ນເອງ. ນີ້ຄືສຳລັບບໍລິສັດ The Hard Partner ເນາະ. ຫຼາຍໆຄົນເຂົ້າມາທີ່ The Hard Partner ສິ່ງທີ່ເຮົາຈະໄດ້ຮັບຫຼັກໆເລີຍກໍຄືຈະມີສາມຢ່າງ. ຢ່າງທີໜຶ່ງກໍຄືເຮົາໄດ້ເປັນເຈົ້າຂອງຮ່ວມສ້າງກັບ The Hard Partner ນະ. ຄຳວ່າເຈົ້າຂອງຮ່ວມສ້າງທີ່ The Hard Partner ເຮົາບໍ່ຈຳເປັນຕ້ອງຂາຍຂອງ ເຮົາບໍ່ຈຳເປັນຕ້ອງທຳການໂຄສະນາທັງສິ້ນ ເພາະທາງບໍລິສັດກໍຈະເປັນຜູ້ໂຄສະນາໃຫ້ກັບເຮົາເນາະ. ແລະ ຂໍ້ດີຂໍ້ທີສອງກໍຄື ເຮົາທຸກຄົນເຂົ້າມາ ເຮົາຈະມີລະບົບສ້າງເງິນໃຫ້ກັບເຮົາ ກໍຄືລະບົບຊຸບເປີແອັບເນາະ ມັນຄືເຄື່ອງຈັກນະ ເໝືອນກັບວິທີຂອງຄົນລວຍເຂົາເລີຍນະ ວ່າເຮົາຢາກລວຍ ເຮົາຕ້ອງສ້າງລະບົບຂຶ້ນມານະ ເອົາແຮງຂອງເຮົາບວກກັບເວລາສ້າງເງິນ ນີ້ຄືສິ່ງທີ່ເຮົາທຸກຄົນເນາະໄດ້ຮັບນະ. ແລະ ຫຼາຍໆຢ່າງກໍຄືທີ່ເຮົາເຂົ້າໃຈດ້ວຍກັນວ່າ ຖ້າມື້ນີ້ເຮົາເຮັດເໝືອນກັບຄົນຈົນກັບຄົນລວຍມັນຕ່າງກັນເນາະ ກໍຄືຄົນຈົນເນີ້ຍມັກຈະເອົາແຮງບວກກັບເວລາສ້າງຫາເງິນ ຄວາມໝາຍກໍຄືເຂົາຕ້ອງໄປຫາເງິນ. ແຕ່ວັນນີ້ທີ່ The Hard Partner ຂ້າພະເຈົ້າກຳລັງໃຫ້ທຸກຄົນເຂົ້າໃຈວ່າ ການທີ່ເຮົາມາໃນຂໍ້ທີສອງ ກໍຄືທຸກຄົນຈະໄດ້ລະບົບ ໝາຍເຖິງວ່າເອົາແຮງຂອງທຸກຄົນເນີ້ຍບວກກັບເວລາສ້າງລະບົບ. ພໍເວລາເຮົາສ້າງລະບົບເສັດນະ ລະບົບມັນຈະສ້າງເງິນໃຫ້ກັບເຮົາ. ອັນນີ້ຄືສຳລັບວິທີການ ຫຼືວ່າວິທີການຂອງຄົນລວຍເຂົານັ້ນເອງເນາະ ຂໍ້ທີສອງ. ແລະ ຂໍ້ທີສາມ ທຸກຄົນຈະໄດ້ຫຸ້ນປັນຜົນຕໍ່ປີ. ຫຸ້ນໂຕນີ້ມັນຄືຫຸ້ນທີ່ວັນນີ້ທຸກຄົນຄວ້າໂອກາດເນາະ ຫຼືວ່າຄວ້າໂອກາດໄດ້ ກໍຄືຕອນທີ່ເຮົາເປີດໃຫ້ທຸກຄົນເຂົ້າມາຖືຫຸ້ນ. ທຸກຄົນເຂົ້າມາຖືຫຸ້ນ ຈະນ້ອຍຫຼືຈະຫຼາຍ ມັນກໍສາມາດປັນຜົນຕໍ່ປີໃຫ້. ເງິນຫຸ້ນໂຕນີ້ ມັນຈະບໍ່ກ່ຽວກັບວ່າເຮົາເຂົ້າມາແລ້ວເຮົາສ້າງທີມບໍ່ ເຮົາບໍລິຫານທີມບໍ່ ຫຼືເຮົາໄດ້ເຮັດອີ່ຫຍັງບໍ່ເນາະ. ທຸກໆຄົນເຂົ້າມາ ບໍ່ວ່າຈະເປັນການສ້າງທີມ ການບໍລິຫານທີມ ໂຕເນີ້ຍ ຈະສ້າງຫຼືບໍ່ສ້າງ ທຸກຄົນກໍຈະໄດ້ມີເງິນຫຸ້ນປັນຜົນຕໍ່ປີທຸກໆຄົນເລີຍເນາະ ທີ່ເຂົ້າມາໃນ The Hard Partner ສຸດຍອດຫຼາຍນະ. ແລະ ວັນນີ້ສິ່ງທີ່ທຸກຄົນຈະໄດ້ຮັບກໍຄື ຫຼາຍໆຄົນມັກບົ່ນວ່າ ມັກເວົ້າວ່າຕົວເອງບໍ່ມີເວລາ ມັກເວົ້າວ່າຕົວເອງບໍ່ມີຄວາມສຸກເນາະ ເພາະວ່າເຮົາໃຊ້ແຮງບວກເວລາສ້າງຫາເງິນ. ສະນັ້ນເຮົາກໍເລີຍບໍ່ມີເວລາໃຫ້ກັບຕົວເອງ ເຮົາກໍເລີຍບໍ່ມີຄວາມສຸກ ເພາະທຸກໆມື້ເນີ້ຍຕ້ອງແລ່ນຫາເງິນ. ແຕ່ຖ້າຫາກວ່າທ່ານເຂົ້າມາທີ່ The Hard Partner ເຮົາມາຮ່ວມສ້າງດ້ວຍກັນທີ່ The Hard Partner ເນາະ ດ້ວຍການທີ່ເຮົາສ້າງລະບົບນະ. ຂ້າພະເຈົ້າຊວນທຸກຄົນເຂົ້າມາທີ່ The Hard Partner ດ້ວຍການເອົາແຮງ ເອົາເວລາຂອງທ່ານມາສ້າງລະບົບ Access ຂຶ້ນມາ ເພື່ອລະບົບນັ້ນມັນຈະສ້າງເງິນໃຫ້ກັບຕົວທ່ານ. ພໍເວລາມັນສ້າງເງິນໃຫ້ກັບຕົວທ່ານ ເຮົາຈະມີເວລາເນາະ ເຮົາຈະມີເວລາ ແລ້ວກໍສິ່ງສຳຄັນທີ່ສຸດກໍຄື ເຮົາຈະມີຄຳວ່າ Wealth ຄຳນີ້ ຄືຄວາມມັ່ງຄັ່ງ ກິນອີ່ມນອນອຸ່ນ ແລະ ມີຄວາມສຸກ. ເຮົາຈະມີຕົວນີ້ໃນຕົວເລີຍ. ຄົນລວຍທຸກຄົນເຂົາຈະເອົາແຮງບວກເວລາສ້າງລະບົບຂຶ້ນມາ. ພໍເວລາສ້າງລະບົບເສັດ ເຂົາຈະມີເງິນປັນຜົນມາລາຍເດືອນ ແລະ ລາຍປີ. ເຂົາຈະມີຄວາມມັ່ງຄັ່ງ ກິນອີ່ມນອນອຸ່ນ ແລະ ມີຄວາມສຸກ. ບໍ່ຈຳເປັນຕ້ອງກັງວົນເຖິງເລື່ອງຂອງການວ່າຕ້ອງໄປຫາເງິນຢູ່ໃສ. ຕື່ນເຊົ້າໆມາຕ້ອງໄປຫາເງິນເນາະ ມາແລງໆຕ້ອງໄປຫາເງິນແບບນີ້. ແຕ່ຄົນລວຍເຂົາທຸກຄົນ ເຂົາສ້າງລະບົບຂຶ້ນມາ ແລະ ເຂົານອນຢູ່ທີ່ເຮືອນ ແລ້ວເງິນມັນໄຫຼເຂົ້າມາຫາເຂົາເອງ. ເງິນມັນແລ່ນມາຫາເຂົາເອງ. ນີ້ຄືສູດຂອງຄົນລວຍເຂົາ. ວັນນີ້ຂ້າພະເຈົ້າຢາກແບ່ງປັນໃຫ້ວ່າ ຖ້າອ້າຍນ້ອງເຮົາຄົນໃດທີ່ເປັນຄົນທີ່ກຳລັງຫຼິ້ນເວັບໄຊ, ກຳລັງເຮັດຫຼາຍໆຢ່າງ, ເຄືອຂ່າຍ, ໃຊ້ແຮງຂອງຕົນເອງເນີ້ຍ ແລ່ນເຫື່ອແຕກເຫື່ອແຕນຢູ່, ເຂົ້າມາຮ່ວມສ້າງດ້ວຍກັນທີ່ The Hard Partner. ເຮົາສ້າງລະບົບເສັດ ທຸກຄົນສະບາຍຊົ່ວໂຄດແນ່ນອນເນາະ. ສິ່ງທີ່ເຮົາທຸກຄົນຈະໄດ້ຮັບຫຼັງຈາກທີ່ເຮົາສ້າງລະບົບເສັດນະ, ສິ່ງແລກໆເລີຍກໍຄືເຮົາມີເວລາໃຫ້ກັບຕົນເອງເນາະ, ເຮົາມີເວລາອອກກຳລັງກາຍ, ເຮົາມີເວລາໄປຮັກສາສຸຂະພາບຕົນເອງ, ມີເວລາໄປທ່ຽວ, ມີເວລາໄປເລາະ, ມີເວລາໄປສັງສັນກັບໝູ່ເພື່ອນ ແລະ ເຮົາມີເວລາໃຫ້ກັບຄອບຄົວຂອງເຮົາ. ນີ້ຄືສຳລັບຕົນເອງນະ, ເພາະວ່າຫຼັງຈາກທີ່ເຮົາສ້າງລະບົບເສັດ, ເຮົາບໍ່ຈຳເປັນຕ້ອງເຮັດຫຍັງລະ, ລະບົບມັນສ້າງເງິນໃຫ້ກັບເຮົາເອງ, ມັນຫາເງິນໃຫ້ກັບເຮົາເອງ. ເຮົາບໍ່ຈຳເປັນຕ້ອງໃຊ້ຄຳວ່າຫາເງິນ. ຄົນລວຍເຂົາຈະບໍ່ຫາເງິນ ແລະ ເຂົາຈະບໍ່ເຮັດວຽກ, ເພາະເຂົາສ້າງລະບົບ ແລ້ວລະບົບນັ້ນມັນຈະເຮັດວຽກໃຫ້ກັບເຂົາ. ເຂົາຢູ່ທີ່ບ້ານເຂົາກໍມີເງິນ, ແຕ່ຄົນຈົນກໍຄືຕ້ອງໄປຫາເງິນນະ, ຕ້ອງໃຊ້ຄຳວ່າຫາເງິນ. ຖ້າບໍ່ຫາເງິນ ບໍ່ມີແນວຈະກິນ ຕາຍນະ. ອັນນີ້ຄືສິ່ງທີ່ມັນແຕກຕ່າງກັນເນາະ. ແລະ ຫຼັງຈາກທີ່ມີເວລາແລ້ວ, ທຸກຄົນຈະມີຄວາມສຸກ ຢູ່ຄົບໜ້າຄົບຕາ ຢູ່ກັບໝູ່ເພື່ອນ ຢູ່ກັບພໍ່ແມ່ ຢູ່ກັບຄົນທີ່ເຮົາຮັກ ຢູ່ກັບຄອບຄົວ ໄປຫຼິ້ນ ໄປທ່ຽວ ໄປເລາະ ໄປຕ່າງປະເທດ. ອັນນີ້ຄືສິ່ງທີ່ເຮົາຝັນມາໂດຍຕະຫຼອດວ່າ ສັກວັນໜຶ່ງເຮົາຕ້ອງພາພໍ່ແມ່ ພາເມຍຂອງເຮົາ ພາລູກຂອງເຮົາຕ້ອງໄປທ່ຽວຕ່າງປະເທດເປັນຄະນະຄອບຄົວເລີຍ. ນີ້ຄືທຸກຄົນຕ້ອງການ ແລະ ທຸກຄົນຈະໄດ້ ແລະ ຈະໄດ້ບ້ານໃນຝັນ ຈະໄດ້ລົດໃນຝັນທີ່ໄດ້ຫາປະເດັນ. ຫຼາຍໆຄົນມີບ້ານໃນຕົວເອງເນາະ ບໍ່ວ່າສະໄຕຫຍັງກໍແລ້ວແຕ່ ແລະ ຫຼາຍໆຄົນກໍມີລົດໃນຝັນວ່າຕົວເອງຢາກໄດ້ລົດແບບນີ້ແບບນັ້ນນະ ລົດຫຼູໆ ບໍ່ວ່າຈະເປັນ Porsche Lamborghini ເນາະ ໂອ້ ບໍ່ວ່າຈະເປັນລົດ Jaguar ແບບນີ້ເນາະ ລົດຫຼູ Land Rover ພວກນີ້ທຸກຄົນຢາກໄດ້ ທຸກຄົນຢາກມີນະ. ແຕ່ມື້ນີ້ຖ້າຫາກວ່າເຮົາເຮັດສິ່ງເດີມໆ ເຮົາຈະບໍ່ມີໂອກາດມີນະ ເພາະລົດເຫຼົ່ານີ້ມັນລາຄາສູງ ຄັນໜຶ່ງກໍ 4-5 ຕື້ກີບນະ ເຮົາບໍ່ມີປັນຍາຊື້. ແຕ່ຖ້າມື້ນີ້ເຮົາມາສ້າງລະບົບດ້ວຍກັນ ມັນສ້າງເງິນໃຫ້ກັບເຮົາມະຫາສານ ເຮົາສາມາດມີລົດຄັນນີ້ໄດ້ນະ. ອັນນີ້ຄືສິ່ງທີ່ມັນຕອບໂຈດເນາະ. ແລະ ຫຼັງຈາກທີ່ມີບ້ານ ມີລົດ ມີຄວາມສຸກ ມີເວລາແລ້ວ ສິ່ງສຳຄັນທີ່ສຸດກໍຄືເຮົາມີເງິນເຫຼືອໃຊ້ ອ້າຍນ້ອງເຮົາ. ໝາຍເຖິງວ່າເຮົາບໍ່ຈຳເປັນຕ້ອງໄປເຮັດວຽກ ແຕ່ມັນມີເງິນເຂົ້າມາຫາເຮົາອະ. ນີ້ຄືຂໍ້ດີທີ່ສຸດຂອງການທຳທຸລະກິດນະ. ຫຼາຍໆຄົນກຳລັງຕ້ອງຄົ້ນຫາ ກໍຄືເຮັດວຽກເພື່ອຫຍັງ? ເພື່ອເງິນ. ເຮັດທຸລະກິດເພື່ອຫຍັງ? ກໍເພື່ອເງິນ. ຫຼິ້ນເວັບໄຊເພື່ອຫຍັງ? ກໍເພື່ອເງິນ. ຄັນຂາຍກໍເພື່ອເງິນ. ທຸກຢ່າງກໍເພື່ອເງິນ. ແຕ່ວັນນີ້ເຮົາເອົາແຮງໄປຫາເງິນນະ ແລ້ວເວລາແຮງມັນເບິດ ເວລາເບິດ ມັນກໍບໍ່ມີເງິນ. ແຕ່ວັນນີ້ໂຊກດີທີ່ອ້າຍນ້ອງທຸກຄົນເຂົ້າມາຟັງວິດີໂອນີ້ ທຸກຄົນຈະເຂົ້າໃຈເລີຍວ່າ ການທີ່ເຮົາເຂົ້າມາທີ່ The Hard Money ຄືເອົາແຮງບວກເວລາສ້າງລະບົບຂຶ້ນມາ. ລະບົບນະ ຈະສ້າງເງິນໃຫ້ກັບເຮົາ ເຮົາຈະມີເງິນເຫຼືອໃຊ້ ບໍ່ຕ້ອງຢ້ານວ່າເງິນໃນກະເປົາບໍ່ມີນະ. ແລະ ເຮົາທຸກຄົນນະ ຈະໄປທ່ຽວທົ່ວໂລກນະ ໂລກເນີ້ຍກໍຄືບ້ານຂອງເຮົານັ້ນເອງນະ. ແລະ ບໍລິສັດຂອງເຮົາ ແລ້ວກໍຢາກໃຫ້ທຸກຄົນເຂົ້າໃຈແລ້ວວ່າ ການເລີ່ມຕົ້ນສ້າງຂອງເຮົາ ເຮົາເລີ່ມຕົ້ນຈາກເຟສແລກໆ. ໃນເຟສໜຶ່ງຂອງເຮົາເນີ້ຍ ຄືເຟສທີ່ເຮົາເປີດໃຫ້ທຸກຄົນເຂົ້າມາດ້ວຍກັນ ເປັນເຈົ້າຂອງຮ່ວມສ້າງນະ. ທຸກຄົນເຂົ້າມາເອົາເງິນຊື້ຫຸ້ນ ຫຸ້ນໂຕນີ້ມັນຈະເປັນທຶນຂອງທ່ານ ແລະ ມັນຈະເປັນຫຸ້ນຂອງທ່ານ ທ່ານກໍຈະກາຍເປັນເຈົ້າຂອງໃນ The Hard Money ນະ. ເຮົາສ້າງກອງທຶນ ຫຼືວ່າສ້າງເຈົ້າຂອງໃນ The Hard Money ດ້ວຍກັນ. ຫຼັງຈາກນັ້ນ ຫຼັງຈາກທີ່ເຮົາປິດຮັບເຈົ້າຂອງ ເຮົາຈະໄປໃນເຟສສອງ ຄືສ້າງລະບົບເນາະ ຫຼືວ່າສ້າງລະບົບທຸລະກິດຂຶ້ນມາ ເປັນລະບົບທຸລະກິດທີ່ເຮົາເນາະ ສາມາດເຕີບໂຕໄປຕ່າງປະເທດ ແລະ ທົ່ວໂລກນີ້ໄດ້. ເພາະວ່າໃນ Super 8 ຂອງເຮົາ ເຮົາຈະໄປຈົດ license Super 8 ທີ່ປະເທດດູໄບ ແລ້ວຂະຫຍາຍອົງກອນໄປສູ່ທຸກໆປະເທດເລີຍທີ່ເປີດຮັບເຮົາເນາະ. ເຮົາຈະເປັນເໝືອນກັບຕົວໃດ? ເຮົາຈະເປັນເໝືອນກັບ ບໍ່ວ່າຈະເປັນ Lazada Shopping ເນາະ Foodpanda TikTok Facebook ພວກນີ້ລ້ວນແຕ່ເປັນ best ໃນແພລດຟອມ. ເຮົາຈະເປັນແບບນີ້ເໝືອນກັນ. ຂອງເຮົາຈະລວມ all in one ໃນແອັບແອັບດຽວ ຊື້ກິນຈ່າຍ ໄດ້ເງິນຄືນໃນລະບົບນັ້ນໆນະ. ໂອ້ໂຫ ສຸດຍອດເລີຍທີດຽວນະ. ແລ້ວຫຼັງຈາກນັ້ນເຮົາຈະຜັກດັນແອັບໄທປັນເຂົ້າສູ່ຕະຫຼາດຫຼັກຊັບ. ເຈົ້າຂອງທຸກຄົນທີ່ເຂົ້າມາຖືຫຸ້ນຈະມີເງິນຫຸ້ນປັນຜົນຕໍ່ປີນັ້ນເອງ. ໂອ້ ສຸດຍອດເລີຍນະ. ຜູ້ໃດທີ່ສົນໃຈ ຜູ້ໃດທີ່ບອກວ່າ ໂອ້ໂຫ ເຮົາຕົວເອງເນີ້ຍ ເຮັດໄຮ່ເຮັດນາເນາະ ເຮັດທຸລະກິດມາຫຼາຍສິບປີແລ້ວ ແຕ່ບໍ່ເຄີຍລວຍຈັກເທື່ອໜຶ່ງໃນຊີວິດເລີຍ ເຂົ້າມາຮ່ວມສ້າງທີ່ The Hard Money ເນາະ ໃຊ້ໄລຍະເວລາບໍ່ດົນເດີເນາະ. ນັບຈາກນີ້ໄປກໍຍັງເຫຼືອປະມານ 10 ປາຍເດືອນ ກໍຈະຈົບໃນເຟສໜຶ່ງແລ້ວ ແລ້ວຈະເຂົ້າໄປໃນເຟສສອງ. ສະແດງວ່າເຮົາ ຖ້າອາຍຸ 20 ປາຍປີເນາະ ເຮົາອາດຈະສຳເລັດນະໄວ. ຖ້າອາຍຸ 30 ປີເນາະ ເຮົາອາດຈະໃຊ້ໄລຍະເວລາແຄ່ 2 ຫາ 3 ປີ ເຮົາກໍສຳເລັດທີ່ The Hard Money ມີເງິນ ມີລົດ ມີບ້ານ ມີທຸລະກິດດີໆ ຕໍ່ຍອດທຸລະກິດຂອງເຮົາໄປນັ້ນເອງ. ອັນນີ້ຄືສຳລັບທຸລະກິດ The Hard Money ນະ. ແລ້ວ The Hard Money ຂອງເຮົາເນາະ ມີຜູ້ກໍ່ຕັ້ງ ຫຼືວ່າຜູ້ທີ່ກໍ່ສ້າງບໍລິສັດຂຶ້ນມາທີ່ເກັ່ງ ແລະກໍສະຫຼາດພໍສົມຄວນເນາະ ກໍຄືທ່ານແລກກໍຄືທ່ານ President ເນາະ ທ່ານນາງສາວ ພິນວະລາ ສະຫງວນເຮືອງ ຫຼືວ່າເປັນປະທານບໍລິສັດຂອງ The Hard Money ເນາະ ເປັນຜູ້ພັດທະນາບໍລິຫານການຈັດການຕ່າງໆ ທຸກຢ່າງໃນບໍລິສັດ. ແລະກໍທ່ານທີສອງຄືທ່ານ CEO ທິຕິພົງ ພູລິທິທິພັນ ນັກກົນລະຍຸດມອງການໄກ ເປັນຜູ້ບໍລິຫານ ເປັນຜູ້ຈັດການເນາະ ບໍ່ວ່າຈະເປັນເລື່ອງຂອງການເບິ່ງກ່ຽວກົນໄກການທຳທຸລະກິດ ກົນໄກຂອງການເຕີບໂຕຂອງບໍລິສັດ. ນີ້ຄືສຳລັບຜູ້ນຳທີ່ສຸດຍອດນະ. ແລະບໍລິສັດຂອງເຮົາເນາະ ບໍ່ວ່າຈະເປັນຜູ້ກໍ່ຕັ້ງ ບໍ່ວ່າຈະເປັນ CEO ຂອງເຮົາ ເປັນບຸກຄົນທີ່ມີປະສົບການໃນການເຮັດທຸລະກິດມາຫຼາຍຮູບແບບ ບໍ່ວ່າຈະເປັນການເປີດຮ້ານສ່ວນຕົວ, ການເຮັດທຸລະກິດສ່ວນຕົວເນາະ, ລົ້ມລຸກຄຸກຄານກັບຫຼາຍໆຢ່າງເນາະ, ມີໃຊ້ໄລຍະເວລາຍາວນານກວ່າ 16 ປີ ແລະແຖມອີກ ພວກເພິ່ນຍັງເປັນຜູ້ທີ່ບຸກເບີກ ຫຼືວ່າເຮັດໃນບໍລິສັດເຄືອຂ່າຍຕ່າງໆ ໃນການຂາຍ, ໃນການໂປຣໂມດ, ໃນການສ້າງທີມ, ໃນການສ້າງທຸລະກິດໂປຣດັກຫຼາຍໆຢ່າງຂຶ້ນມາ ແລະໃຊ້ໄລຍະເວລາຍາວກວ່າ 20 ປາຍປີນັ້ນເອງເນາະ. ກໍມີປະສົບການລວມໆກໍຄື 30 ກວ່າປີໃນການທຳທຸລະກິດສ່ວນຕົວ ທັງເຄືອຂ່າຍ ທັງເອັມເວພວກນີ້ກໍເຂົ້າມາໃນການເຮັດ ແລ້ວເພິ່ນເປັນບຸກຄົນທີ່ສຳເລັດ ເຂົ້າໄຄ່ກັນໄຄ່ງານສຳເລັດນະ. ແຕ່ວັນນີ້ເປັນຫຍັງເພິ່ນຈຶ່ງສ້າງທຸລະກິດຂຶ້ນມາເປັນຂອງເພິ່ນເອງ? ເພາະວ່າຈຸດປະສົງຫຼັກໆຂອງຜູ້ກໍ່ຕັ້ງ The Happiness ຫຼື ຈຸດປະສົງຫຼັກໆຂອງບໍລິສັດ The Happiness ກໍຄື ເຮົາຕ້ອງການລົດຄວາມເຫຼື່ອມລ້ຳໃນສັງຄົມ, ເຮົາຕ້ອງການແກ້ບັນຫາເລື່ອງຄວາມຈົນນະ. ເພາະວ່າຄົນເຮົາໃນສັງຄົມປັດຈຸບັນມັນບໍ່ຍຸຕິທຳ, ຄົນລວຍກໍລວຍແທ້ລວຍວ່າ ລວຍຈົນຈຸກ, ຄົນຈົນກໍຈົນແທ້ຈົນວ່າ ຈົນຈົນກະຈາຍໄປເບິດເລີຍນະ, ເຮົາຫາວິທີແກ້ໄຂບໍ່ໄດ້. ສະນັ້ນ The Happiness ເຮົາ ຜູ້ກໍ່ຕັ້ງເຮົາຈຶ່ງມີໄອເດຍຄວາມຄິດໃໝ່ຂຶ້ນມາວ່າ ຖ້າຫາກວ່າເຮົາສ້າງທຸລະກິດຂຶ້ນມາ ແລ້ວໃຫ້ທຸກຄົນເຂົ້າມາໃຊ້ ບໍລິຫານ ບໍລິການ ຫຼື ຊື້ກິນຈ່າຍຕ່າງໆ ແລ້ວໃຫ້ cashback ກັບເຂົາ ໃຫ້ເງິນກັບເຂົາຄືນ ເຂົາຈະເປັນຄົນທີ່ happy ຫຼື ແກ້ຄວາມຈົນກັບເຂົາໄດ້. ນີ້ຄືສຳລັບທາງອອກໃຫ້ກັບອ້າຍນ້ອງຂອງເຮົາທຸກຄົນທີ່ເປັນພະນັກງານ ທີ່ເປັນຂ້າລາຊະການ ທີ່ເປັນຫຼາຍໆຄົນທີ່ເຮັດວຽກປະຈຳຢູ່ນະ ສາມາດສ້າງລາຍໄດ້ເປັນຊ່ອງທາງເສີມ ຫຼື ອາດຈະເປັນຊ່ອງທາງຫຼັກໃຫ້ກັບເຮົາໄດ້ນະ. ອັນນີ້ຄືຂໍ້ດີຂອງຜູ້ກໍ່ຕັ້ງທີ່ມີ IQ ເນາະ ໄອເດຍດີໆໃຫ້ກັບເຮົາ ແລະ ຜູ້ກໍ່ຕັ້ງຂອງເຮົາເນາະ ຊັດເຈນເນາະ ກໍຄືຄວາມໝາຍກໍຄືຊັດເຈນຕໍ່ເປົ້າໝາຍທີ່ຕັ້ງໄວ້. ເຮົາໃຊ້ກົນລະຍຸດສາມ ຕ ເຊິ່ງປະກອບດ້ວຍຕ້ອງລອດ, ແຕກຕ່າງ ແລະ ກໍເຕີບໂຕ. ເຮົາຕ້ອງລອດໃນຍຸກນີ້, ຕ້ອງແຕກຕ່າງນະ ແລະ ກໍຕ້ອງເຕີບໂຕໃຫ້ກ້າວກະໂດດອີກນະ. ຊັດເຈນຕໍ່ເປົ້າໝາຍ, ສັດຊື່ຕໍ່ເປົ້າໝາຍທີ່ຕັ້ງໄວ້ ແລະ ສິ່ງສຳຄັນທີ່ສຸດກໍຄື ຜູ້ນຳຜູ້ກໍ່ຕັ້ງເຮົາມີຄວາມເນາະ ຊ່ວຍເຫຼືອແບ່ງປັນ ເຫັນແກ່ປະໂຫຍດສ່ວນລວມເນາະ, ເຕີບໂຕດ້ວຍການຮຽນຮູ້ສິ່ງໃໝ່ໆ ບໍ່ໄດ້ຍຶດຕິດສິ່ງເດີມໆນະ. ອັນນີ້ຄືສຳລັບສິ່ງທີ່ The Happiness ຂອງເຮົາສ້າງຂຶ້ນມາ. ບອກເລີຍວ່າທຸລະກິດຂອງເຮົາຄືທຸລະກິດແຫ່ງໂອກາດແທ້ໆ ອ້າຍນ້ອງເຮົາ ທຸກຄົນເຂົ້າມາຈະໄດ້ໂອກາດດີໆແບບນີ້ເນາະ. ແລະ ວັນນີ້ເຮົາມີເນາະ ວິໄສທັດ ເປັນບໍລິສັດເນາະ ເປັນທຸລະກິດແຫ່ງໂອກາດທີ່ສົ່ງມອບຄວາມສຸກກາຍ, ສຸກໃຈ, ລວຍສຸກ ພ້ອມສ້າງສັງຄົມແຫ່ງການແບ່ງປັນ. ຄິດດີເວົ້າດີທຳດີ ພາຍໃຕ້ການຮຽນຮູ້ທີ່ພ້ອມເປີດຮັບສິ່ງໃໝ່ໆ. ນີ້ຄືວິໄສທັດຂອງເຮົາ. ເຮົາເຮັດກ່ຽວກັບເລື່ອງຂອງທຸລະກິດໃນຍຸກໜ້າ ຄືຍຸກແຫ່ງພູມປັນຍາ. ທຸກໆຢ່າງມັນຈະເຂົ້າສູ່ລະບົບ AI, ທຸກໆຢ່າງມັນຈະເຂົ້າສູ່ລະບົບດິຈິຕອນ. ແຕ່ວັນນີ້ເຮົາສ້າງທຸລະກິດທີ່ເປັນປະເພດດິຈິຕອນກ່ອນ ແລະ ໃຫ້ທຸກຄົນເຂົ້າມາເປັນເຈົ້າຂອງທຸລະກິດດິຈິຕອນ. ໃນອະນາຄົດທຸກຄົນຈະກາຍເປັນເຈົ້າຂອງຮ້ານຄ້າ, ເຈົ້າຂອງຕະຫຼາດທີ່ໃຫຍ່ທີ່ສຸດໃນໂລກດິຈິຕອນນັ້ນເອງ. ນີ້ຄືຂໍ້ດີສຸດຍອດ. ບໍລິຫານເນາະ ກໍວ່າ CEO ຂອງເຮົາໄດ້ຕັ້ງເປົ້າໝາຍໄປສູ່ທຸລະກິດໃນໂລກອະນາຄົດເນາະ, ສຸດຍອດເລີຍທີດຽວນະ. ແລະ ເຮົາມີພັນທະກິດກໍຄືຕາມຫາເນາະ ກຸ່ມຄົນທີ່ພ້ອມໃຫ້ຄັ້ງສຸດທ້າຍໃນຊີວິດ. ຄົນທີ່ພ້ອມໃຫ້ຄັ້ງສຸດທ້າຍໃນຊີວິດຄືໃຜ? ຄືຜູ້ທີ່ບອກວ່າວັນນີ້ເຮົາເມື່ອຍຈາກການເຮັດວຽກ, ເຮົາເມື່ອຍຈາກການເຮັດໄຮ່ເຮັດນາ, ເຮົາເມື່ອຍຈາກການເຮັດວຽກປະຈຳ, ເຮົາເມື່ອຍຈາກການແລ່ນໄລ່ຕາມເງິນ. ມາຮ່ວມສ້າງທີ່ The Happiness. ເຮົາມາສ້າງລະບົບເໝືອນກັບຄົນລວຍເຂົາ. ຄົນລວຍເຂົາສ້າງລະບົບເພື່ອຕົວເອງຈະໄດ້ພັກຍາວ, ເພື່ອຕົວເອງຈະໄດ້ກະສຽນນະ. ສະນັ້ນທີ່ The Happiness ໃຫ້ເຊີນຊວນທຸກຄົນເຂົ້າມາສ້າງລະບົບດ້ວຍກັນ. ມາເມື່ອຍຄັ້ງດຽວຄັ້ງສຸດທ້າຍທີ່ The Happiness ບໍ່ເກີນ 1 ຫາ 3 ປີ ທຸກຄົນສຳເລັດລ່ຳລວຍແນ່ນອນນະ. ອັນນີ້ຄືສຳລັບທີ່ The Happiness ເນາະ ແລະ ເຮົາມີຄ່ານິຍົມອົງກອນ ຫຼືວ່າ value ກໍຄືແປດຂໍ້. ເລີ່ມຕົ້ນຈາກນິໄສສູ່ຄິດບວກນະ, ກໍຄືເຮົາດຳເນີນທຸລະກິດ ເຮົາຕ້ອງມີຄວາມເຂົ້າໃຈ ແລ້ວກໍຄິດບວກໄວ້ສະເໝີ, ເພາະວ່າທຸກໆຢ່າງທີ່ມັນຈະເກີດຂຶ້ນ, ທຸກຢ່າງມັນຕ້ອງເກີດຂຶ້ນຈາກໄອເດຍ, ມັນຕ້ອງເກີດຂຶ້ນກັບສິ່ງທີ່ເຮົາບໍ່ເຫັນ. ຖ້າມື້ນີ້ເຮົາຄິດບວກວ່າສິ່ງນີ້ມັນຕ້ອງເກີດຂຶ້ນ, ເຮົາເຊື່ອວ່າມັນຕ້ອງເກີດຂຶ້ນ, ທຸກໆຢ່າງທີ່ເຮົາເຮັດ ມັນກໍເກີດຂຶ້ນເປັນຈິງນະ. ທີ່ The Happiness ຕ້ອງການຄົນທີ່ຄິດບວກ ແລະ ເລີ່ມຕົ້ນມີເປົ້າໝາຍທີ່ຊັດເຈນ. ຄຳວ່າເປົ້າໝາຍທີ່ຊັດເຈນ, ຫຼາຍໆຄົນກໍມີເປົ້າໝາຍນະ, ບາງຄົນກໍບອກວ່າເປັນແບບນີ້ແບບນັ້ນ, ແຕ່ສິ່ງສຳຄັນທີ່ສຸດກໍຄືເຮົາຕ້ອງຕັ້ງເປົ້າໝາຍວ່າຈັກປີເຮົາສຳເລັດ, ຈັກປີເຮົາສາມາດຊ່ວຍພໍ່ແມ່ໄດ້ ແລະ ຈັກປີສາມາດຊ່ວຍຕົວເອງໄດ້. ເຮົາຈະໃຊ້ໄລຍະເວລາຈັກປີໃນການເຮັດວຽກປະຈຳເນາະ. ບາງຄົນກໍໃຊ້ໄລຍະບອກວ່າ 10 ປີ 20 ປີ ມັນຄົງຈະດົນໄປແມ່ນບໍ່ລະນະ? 10 ປີ 20 ປີກວ່າຈະສຳເລັດ ມັນດົນມາກໆ ມັນດົນຫຼາຍໆເນາະ. ພໍ່ແມ່ອາດຈະບໍ່ໄດ້ຢູ່ຖ້າເຮົາ ແລະ ຄວາມສຳເລັດແບບນີ້ທຸກຄົນຍັງຕ້ອງການຢູ່ບໍ່ນະ? 20 30 ປີ ບາງຄົນຍັງບໍ່ໄດ້ມີຫຍັງເລີຍ. ສະນັ້ນເຮົາມາວາງແຜນເລີ່ມຕົ້ນທີ່ມີເປົ້າໝາຍຊັດເຈນທີ່ The Happiness ບໍ່ເກີນ 1 ຫາ 2 ປີຂ້າງໜ້າ ທຸກຄົນມີບ້ານ ມີລົດ ມີເງິນໃຊ້ເຫຼືອເຟືອ ມີທຸລະກິດເປັນຂອງຕົວເອງ ຕໍ່ຍອດທຸລະກິດໄດ້. ນີ້ຄືທຸລະກິດທີ່ສຸດຍອດນະ ແລະ ຈັດລຳດັບຄວາມສຳຄັນໃຫ້ໄດ້. ມື້ນີ້ທຸກຄົນຕ້ອງເຂົ້າໃຈແລ້ວວ່າອັນໃດຄືສິ່ງສຳຄັນນະ ຄືພໍ່ແມ່ເຮົາ, ພໍ່ແມ່ເຮົາຄືຜູ້ທີ່ຢູ່ເບື້ອງຫຼັງການເບິ່ງຖ້າຄວາມສຳເລັດຂອງລູກ. ຖ້າມື້ນີ້ເຮົາຍັງມົວແຕ່ຫຼິ້ນກັບຊີວິດ, ເຮົາຍັງມົວແຕ່ຫຼິ້ນກັບເວັບໄຊ, ເຮົາຍັງມົວແຕ່ຫຼິ້ນກັບການທີ່ເຮົາຕ້ອງຫຼິ້ນໃຊ້ ຂຶ້ນເໜືອລົງໃຕ້ ຫາເງິນ ເລັ່ງເລາະຫາເງິນແບບນີ້ ເຮົາຈະບໍ່ມີເວລາທີ່ທັນເພິ່ນເລີຍ. ນະ ເວລາຂອງເພິ່ນຫຼຸດນ້ອຍຖອຍລົງທຸກໆວັນ ແຕ່ເວລາຂອງເຮົາຍັງເຫຼືອຫຼາຍຢູ່ນະ. ເຮົາຍັງມົວຫຼິ້ນກັບ ເຮົາຈະບໍ່ທັນເວລາ. ສະນັ້ນມາຮ່ວມສ້າງທີ່ The Happy Minute ເຮົາຈັດລຳດັບຄວາມສຳຄັນໃຫ້ໄດ້ວ່າພໍ່ແມ່ຢູ່ກັບເຮົາບໍ່ດົນ. ຖ້າມື້ນີ້ເຮົາຍັງມົວແຕ່ຫຼິ້ນຊີວິດເນີ້ຍ ກໍຄື 30 ປີ 40 ປີກວ່າຈະສຳເລັດ. ໂອ້ໂຫ ເຮັດວຽກປະຈຳເນີ້ຍ ຕ້ອງໃຊ້ໄລຍະເວລາເຖິງ 20 ຫາ 30 ປີ. ຂ້າພະເຈົ້າບອກວ່າກ່ອນກະສຽນມັນດົນເກີນໄປນະ. ແຕ່ຂ້າພະເຈົ້າມາແນະນຳໃຫ້ທຸກຄົນເຂົ້າມາທີ່ The Happy Minute ບໍ່ເກີນ 2-3 ປີນີ້ ທຸກຄົນສາມາດກະສຽນໄດ້. ນີ້ຄືສິ່ງທີ່ສຸດຍອດ. ເຮົາອາດຈະຖາມພໍ່ແມ່ ພາພໍ່ແມ່ໄປທ່ຽວ ໄປເລາະ ໄປທະເລ ໄປກິນເຂົ້າແຊບໆ ໄປໃນສິ່ງທີ່ເພິ່ນບໍ່ເຄີຍໄປ. ນີ້ຄືຄວາມພາກພູມໃຈຂອງພໍ່ແມ່ນະ ເນາະ. ແລະ ເຮົາຄິດແບບຊະນະທັງສອງຝ່າຍນະ, ທາງບໍລິສັດເຮົາ ເຮົາຊະນະ ບໍລິສັດຊະນະ, ເຂົ້າໃຈຄົນອື່ນ ໃຫ້ຄົນອື່ນເຂົ້າໃຈເຮົານະ, ແລ້ວກໍສ້າງພະລັງເປັນທີມ. ເຮົາເຮັດວຽກເປັນທີມທີ່ The Happy Minute ເພາະທຸກຄົນທີ່ເຂົ້າມາບໍ່ແມ່ນລູກຄ້າ, ທຸກຄົນທີ່ເຂົ້າມາຄືເຈົ້າຂອງຜູ້ຮ່ວມສ້າງ. ຄຳວ່າເຈົ້າຂອງກໍຄືມີລະບົບດຽວກັນເນາະ, ເປັນເຈົ້າຂອງຄືກັນນະ. ແລ້ວຮັກການຮຽນຮູ້, ການຮຽນຮູ້ຄືສິ່ງທີ່ຈະເສີມໃຫ້ເຮົາເປັນຄົນທີ່ປະສົບຜົນສຳເລັດ. ບໍ່ມີຄົນໃດ ຄົນລວຍຄົນໃດທີ່ລວຍຂຶ້ນມາໂດຍບໍ່ມີຄວາມຮູ້. ທຸກຄົນຕ້ອງຝຶກຝົນ, ລົ້ມລຸກຄຸກຄານກັບບັນຫາ, ເອົາບັນຫາມາແກ້ໄຂ ແລະ ປ່ຽນວິທີການເພື່ອຫາຄວາມຮູ້ໃໝ່ໆໃນສິ່ງນັ້ນ ແລ້ວເພື່ອຕົວເອງເຕີບໂຕຂຶ້ນມານະ. ອັນນີ້ຄືສຳລັບເຮົາຕ້ອງເສີມຄວາມຮູ້ໄປເລື້ອຍໆ ແລະ ເຮົາສະເຫຼີມສະຫຼອງທຸກໄຊຊະນະໄປພ້ອມກັນທີ່ The Happy Minute. ນີ້ຄືຄ່ານິຍົມຂອງ The Happy Minute ເນາະ. ແລະ The Happy Minute ຂອງເຮົາ ເຮົາສ້າງຈາກຄົນທຳມະດາເຂົ້າສູ່ VCS. ຄຳວ່າ VCS ໝາຍເຖິງວ່າ Venture Capital ເນາະ, ເປັນຜູ້ທີ່ປະສົບຜົນສຳເລັດ, ມີເງິນເຫຼືອລົ້ນໃນກະເປົາ ຫຼືວ່າມີເງິນຫຼາຍກາຍເປັນກອງທຶນລວມນັ້ນເອງເນາະ. ແລະ ວັນນີ້ເຮົາເລີ່ມຕົ້ນຈາກເຟສແລກໆນະ ໃນ The Happy Minute ເຮົາເລີ່ມຈາກເຟສໜຶ່ງ ກໍຄືເຟສສ້າງ Owner ຫຼືວ່າສ້າງເຈົ້າຂອງ, ໃຊ້ໄລຍະເວລານັບຕັ້ງແຕ່ມື້ເປີດບໍລິສັດຂຶ້ນມາ. ແຕ່ປັດຈຸບັນບໍລິສັດເຮົາເປີດເນາະ ມາຈົນຮອດປີໜຶ່ງແລ້ວ ປີປາຍແລ້ວ ຍັງເຫຼືອແຄ່ເວລາບໍ່ຫຼາຍນະ. ສະນັ້ນຜູ້ໃດທີ່ເຫັນໂອກາດຢາກເປັນເຈົ້າຂອງຮ່ວມສ້າງ, ຢາກມີທຸລະກິດດີໆ, ຢາກມີລາຍໄດ້ຫຼາຍໆ ເຂົ້າມາທີ່ The Happy Minute ເນາະ. ແລະ ເຮົາເລີ່ມຕົ້ນຈາກໄອເດຍຂອງຜູ້ກໍ່ຕັ້ງ ກໍຄືທ່ານ President ເນາະ, ລວມໄປເຖິງທ່ານ CEO ແລະ ລວມໄປເຖິງຜູ້ຮ່ວມກໍ່ຕັ້ງຄືໃຜລະ? ຄືເຮົາ. ທຸກຄົນເຂົ້າມາເປັນຜູ້ຮ່ວມກໍ່ຕັ້ງ ຈະໄດ້ຫຸ້ນຄອບຄອງເປັນກຳມະສິດ ເປັນເຈົ້າຂອງໃນບໍລິສັດ. ແລະ ຫຼັງຈາກທີ່ເຮົາໄດ້ທັງຄົນທັງທຶນ ເຮົາກໍສ້າງແອັບທົດລອງ. ປັດຈຸບັນແອັບທົດລອງຂອງເຮົາກໍມີແລ້ວເນາະ, ຊື່ວ່າແອັບ The Hub ເນາະ ທີ່ສາມາດເບິ່ງຫາໃນ Play Store App Store ໄດ້. ແຕ່ ນະ ປັດຈຸບັນຢູ່ໃນຊ່ວງເວລາຂອງການພັດທະນາຊອບແວເນາະ ໃນການທີ່ຈະເອົາກະເປົາຫຸ້ນຂອງເຈົ້າຂອງເຂົ້າໄປສູ່ໃນແອັບ The Happy Minute ນັ້ນເອງ, ເປັນແອັບທົດລອງຂອງເຮົາເນາະ. ແລະ ຫຼັງຈາກທີ່ນັ້ນເຮົາຈະປິດຮັບເຈົ້າຂອງໃນເຟສໜຶ່ງນະ, ກໍຄືວັນທີ 22 ວັນທີ 20 ວັນທີ 30 ເນາະ, ວັນທີ 31 ເດືອນ 12 ປີ 2025 ເຮົາຈະປິດຮັບເຈົ້າຂອງ ແລະ ເຂົ້າສູ່ລະບົບເຟສສອງ ຄືສ້າງ Super App ໄທປັນຂຶ້ນມາ ເປັນ Super App ທີ່ຊື້ກິນຈ່າຍເປັນຟອງ ໄດ້ເງິນຄືນ. ໄດ້ເງິນຄືນແບບໃດ? ດຽວຂ້າພະເຈົ້າອະທິບາຍເນາະ. ແລ້ວຫຼັງຈາກນັ້ນຜັກດັນ Super App ໄທປັນເຂົ້າຕະຫຼາດຫຼັກຊັບນັ້ນເອງ. ທຸກຄົນຈະກາຍເປັນ VCS ຫຼືວ່າ Venture Capital ທຸກຄົນຈະມີເງິນໃຊ້ເຫຼືອລົ້ນ ແລະ ສາມາດຕໍ່ຍອດທຸລະກິດເປັນທຸລະກິດອື່ນໄດ້. The Happy Minute ຂອງເຮົາແຕກຕ່າງຈາກທຸລະກິດອື່ນ ກໍຄືເຮົາແຕກຕ່າງດ້ວຍການສ້າງເຟສທີໜຶ່ງ ກໍຄືສ້າງເຈົ້າຂອງ ສ້າງບຸກຄົນທົ່ວໄປທຳມະດາ ທຳມະດາຄົນໜຶ່ງ ໃຫ້ກາຍເປັນນັກລົງທຶນ ໃຫ້ກາຍເປັນນັກທຸລະກິດນະ. ຫຼັງຈາກທີ່ເຮົາຕາມຫາເຈົ້າຂອງໃນເຟສໜຶ່ງແລ້ວ ເຮົາຈະປິດໃນເຟສໜຶ່ງ ແລ້ວໄປໃນເຟສສອງ ຄືສ້າງ Super App ຂຶ້ນມາ ຫຼືວ່າ Digital Platform. ຫຼາຍໆຄົນຊື້ກິນຈ່າຍໃນແພລດຟອມໄທປັນໄດ້ເງິນຄືນຢ່າງເຫຼືອລົ້ນ ບໍ່ວ່າຈະເປັນເຈົ້າຂອງ ຫຼື ລູກຄ້າ. ຫຼັງຈາກນັ້ນເຮົາຜັກດັນເຂົ້າຕະຫຼາດຫຼັກຊັບ, ຕະຫຼາດຫຼັກຊັບ ຫຼືວ່າ IPO ແພລດຟອມ. ຕະຫຼາດຫຼັກຊັບເຂົາຈະເບິ່ງແຄ່ປະມານສາມ ສີ່ ຫ້າຂໍ້ເນາະ ທີ່ເຮົາເຫັນນະ ປະມານນີ້. ນີ້ຄືສິ່ງທີ່ The Happy Minute ຂອງເຮົາເນາະ, ບອກເລີຍວ່າເຮົາສຸດຍອດນະ. ແລະ The Happy Minute ເຮົາກຳລັງສ້າງຖານຫຸ້ນສ່ວນຢູນິຄອນເມືອງໄທ. ເປັນຫຍັງຄືຕ້ອງບອກວ່າສ້າງຖານຫຸ້ນສ່ວນຢູນິຄອນເມືອງໄທ? ຄຳວ່າຢູນິຄອນ ຫຼາຍໆຄົນຄົງຄິດວ່າອາດຈະເປັນມ້າທີ່ມີເຂົາເນາະ, ແຕ່ຄວາມເປັນຈິງແລ້ວ ຄຳວ່າຢູນິຄອນມັນຄືທຸລະກິດທີ່ເຂົ້າຕະຫຼາດຫຼັກຊັບ ແລ້ວມີລາຍໄດ້ເນາະ ປັນຜົນກໍຄືບໍ່ຕ່ຳກວ່າຫຼັກພັນລ້ານໂດລາຕໍ່ປີນະ. ອັນນີ້ຄືສຳລັບຜູ້ທີ່ເອີ້ນຊື່ທຸລະກິດນັ້ນວ່າເປັນຢູນິຄອນເນາະ. ສະນັ້ນເຮົາທຸກຄົນເຂົ້າມາຮ່ວມສ້າງດ້ວຍກັນທີ່ The Happy Minute ແລະ ໃຫ້ທຸກຄົນກາຍເປັນຢູນິຄອນດ້ວຍກັນນະ. ໃນ The Happy Minute ຂອງເຮົາເນາະ ທຸກຄົນເຂົ້າມາແລ້ວຄືເຈົ້າຂອງແລ້ວ, ສິ່ງທີ່ທຸກຄົນຈະໄດ້ຮັບກໍຄືມີລະບົບເປັນຂອງຕົນເອງນະ, ລະບົບສ້າງເງິນໃຫ້ກັບເຮົາ, ບໍ່ຈຳເປັນຕ້ອງຂາຍ, ບໍ່ຈຳເປັນຕ້ອງໂປຣໂມດ, ບໍ່ຈຳເປັນຕ້ອງໂຄສະນາແລ້ວ. ນັບເຟສສອງເປັນຕົ້ນໄປ ເຮົາບໍ່ໄດ້ແນະນຳບອກຕໍ່ໃຜແລ້ວເນາະ, ບໍລິສັດຈະເປັນຜູ້ໂຄສະນາອອກສື່ຕ່າງໆໃຫ້ກັບເຮົາດ້ວຍກັນ. ແລະ ໃນເຟສສອງຂອງເຮົາລະ ແອັບໄທປັນເຮັດຫຍັງໄດ້ເງິນຄືນແບບໃດໃນເຟສສອງນີ້? ເນາະ. ໃນເຈ້ເປ້ໄທປັກຂອງເຮົາ ທຸລະກິດຈະໄດ້ເງິນຄືນເນາະ ບໍ່ວ່າຈະເປັນເຈົ້າຂອງ 1 ລ້ານຄົນ ບໍ່ວ່າຈະເປັນຜູ້ທີ່ຊື້ກິນໃຊ້ດາວໂຫຼດລິງຟຣີນະ. ນີ້ຄືສຳລັບເປົ້າໝາຍຂອງ The Happiness ກໍຄືຕ້ອງການເຈົ້າຂອງຜູ້ຮ່ວມຖືຫຸ້ນ 1 ລ້ານຄົນນະ. ແຕ່ປັດຈຸບັນເນີ້ຍ ຫຼາຍໆຄົນກໍເຂົ້າມາເນາະ ວ່າເກືອບຈະເຕັມຫຼັກແສນແລ້ວ. ຜູ້ໃດທີ່ເຂົ້າມາທັນຄົນນັ້ນຄືຄົນໂຊກດີເດີ ແມ່ນ້ອງເຮົາເນາະ. ແລະ ຄົນທີ່ດາວໂຫຼດລິງຟຣີໆ ບໍ່ວ່າຈະເປັນຄົນໃໝ່ ຫຼື ເຈົ້າຂອງນະ ທີ່ດາວໂຫຼດລິງຟຣີຈາກ Play Store App Store ບໍ່ວ່າຈະເປັນຊື້ກິນໃຊ້ເນາະ ບອກ 10 ຄົນ ຊື້ກິນໃຊ້ 10 ຄົນ ບອກ 10 ຄົນເປັນ 100 ຄົນ 100 ຄົນບອກ 10 ຄົນເປັນ 1000 ຄົນ 1000 ຄົນບອກ 100 ຄົນເປັນ 10000 ຄົນ ຊື້ກິນໃຊ້ໃນເຈ້ເປ້ໄທປັກແບບໃດລະ ບໍ່ວ່າຈະເປັນຊື້ອາຫານການກິນ ຊື້ເສື້ອຜ້າ ບໍ່ວ່າຈະເປັນເລື່ອງຂອງການບໍລິຫານການເງິນ ການເອີ້ນລົດແທັກຊີ ການຈອງທີ່ພັກໂຮງແຮມ ການເຕີມນ້ຳມັນ ການຈ່າຍຄ່ານ້ຳຄ່າໄຟ ການຊື້ຫວຍ ໄລຟ໌ສົດເນາະ ພວກນີ້ ການເທຣດຫຸ້ນພວກນີ້ມັນຢູ່ໃນລະບົບແອັບໄທປັກ ເຮົາລວມ all in one ເປັນແອັບດຽວເລີຍ. ນີ້ຄືສຳລັບສິ່ງທີ່ເຮົາກຳລັງເຮັດນະ ແລ້ວທຸກໆຢ່າງທີ່ເຮົາເຮັດນັ້ນນະ ຊື້ກິນໃຊ້ໄດ້ເງິນຄືນແບບ unit level ຫຼືວ່າເປັນຈຳນວນຊັ້ນນັ້ນເອງ ບວກລວມກັນເບິດກໍຄື 3%. ໃນ 3% ເຮົາຈະແບ່ງອອກເປັນສາມຊັ້ນ ສີ່ຊັ້ນເນາະ ລວມກັບເຮົາກໍຄືຫ້າຊັ້ນ. ສົມມຸດວ່າຕົວຢ່າງເນາະ ເຮົາຊື້ກິນໃຊ້ນະ ທຸກໆຄົນຊື້ກິນໃຊ້ຄົນລະ 200,000 ກີບເອງເນາະ ຊື້ຄົນລະ 200,000 ກີບເອງຕໍ່ເດືອນນະ ຕໍ່ 1 ເດືອນນະ 30 ວັນນະ 200,000 ກີບເອງ. ສົມມຸດວ່າເຮົາຊື້ກິນ ເຮົາຊື້ເຮົາໄດ້ 1% ເຮົາຊື້ 200,000 ກີບຕໍ່ 1 ເດືອນ ເຮົາກໍໄດ້ 2,000 ກີບນະ. ແຕ່ຖ້າມື້ນີ້ເຮົາຊື້ກິນແລ້ວເຮົາໄດ້ເງິນຄືນນະ ໃນລະບົບເຟສ 2 ມັນຄືລະບົບຟຣີ ເຮົາແຈກລິງຟຣີໆ ເຮົາແຊລິງຟຣີໆເລີຍໃຫ້ກັບບຸກຄົນນັ້ນນະ. ຖ້າຫາກວ່າເຂົາຢາກສຳເລັດ ເຂົາຢາກມີເງິນ ເຂົາຢາກລ່ຳລວຍ ສົມມຸດວ່າເຂົາເປັນຂ້າລາຊະການ ເຂົາເປັນພະນັກງານ ເຂົາເປັນຜູ້ເຮັດໄຮ່ເຮັດນາ ເຂົາຢາກມີລາຍໄດ້ເສີມ ກໍແຊລິງນີ້ໄປໃຫ້ກັບເຂົານະ. ເພາະເວລາເຂົາທຳການຊື້ກິນໃຊ້ໄດ້ເງິນຄືນນະ ເພາະວ່າອະນາຄົດຂ້າງໜ້າໂລກມັນຈະເຂົ້າສູ່ຍຸກດິຈິຕອນ ທຸກຢ່າງມັນເຂົ້າສູ່ການຊື້ກິນໃຊ້ຜ່ານອິນເຕີເນັດທັງສິ້ນ ແລະ ຂອງເຮົາຄືລະບົບດິຈິຕອນແພລດຟອມທີ່ເປັນຕະຫຼາດໃນໂລກອະນາຄົດ ໃນໂລກອາກາດ. ເຮົາຈະເປັນເຈົ້າແລກເນາະທີ່ລວມຫຼາຍໆຢ່າງເຂົ້າມາໃນແພລດຟອມ ໃນຊຸບເອັນຂອງເຮົາ ແລະ ຫຼາຍໆຄົນກໍຊື້ກິນໃນຮ້ານຄ້າຂອງເຮົາ ລວມໄປທັງປະເທດ ແລະ ພາຍໃນປະເທດເນາະ ລວມໄປເຖິງອາຫານປະເພດເຄື່ອງແຫ້ງ ບໍ່ວ່າຈະເປັນຊີ້ນໝູ ບໍ່ວ່າຈະເປັນເຄື່ອງສຳອາງ ບໍ່ວ່າຈະເປັນເຄື່ອງໃຊ້ຊີວິດໃນປະຈຳວັນ ກໍລວມຢູ່ໃນແພລດຟອມໄທປັນທັງໝົດເລີຍນະ. ເຮົາຊື້ກິນໃຊ້ນະ ຖ້າເຮົາຊື້ກິນໃຊ້ໄດ້ເງິນຄືນແຊລິງຟຣີໆນະ ບອກຕໍ່ແຄ່ 10 ຄົນນະ ຈະກາຍເປັນ G1 ຂອງເຮົາ G1 ເວລາ 10 ຄົນທີ່ເຮົາບອກຕໍ່ເນີ້ຍ ເຂົາຊື້ກິນໃຊ້ເຮົາໄດ້ 0.5% ເວລາ 10 ຄົນຊື້ກິນໃຊ້ຄົນລະ 200,000 ເໝືອນກັບເຮົາໄປເປເຂົາໄດ້ 0.5% ກໍຄືຢູ່ທີ່ 10,000 ກີບນະ ໃນຈຳນວນ 10 ຄົນເນີ້ຍ. ພໍເວລາ G1 ມັນຊື້ກິນໃຊ້ ມັນໄດ້ເງິນຄືນ ມັນກໍບອກຕໍ່ກາຍເປັນ G2 ແຕ່ເຮົາບໍ່ຮູ້ຈັກແລ້ວ ເພາະ G2 ມັນມາຈາກ G1 ທີ່ແນະນຳຕໍ່ ບອກຕໍ່ ຕໍ່ໆໄປເລື້ອຍໆນະ. ຈາກ G1 10 ຄົນ ບອກຄົນລະ 10 ຄົນ ກາຍເປັນ 100 ຄົນເນີ້ຍ ເປັນ G2 ເຮົາໄດ້ 0.25% 0.25% ຂອງ 100 ຄົນເນີ້ຍ ເຮົາຈະໄດ້ຢູ່ທີ່ 50,000 ກີບນະ ຈາກການຊື້ກິນໃຊ້ຂອງ 100 ຄົນ. ພໍເວລາ 100 ຄົນຂອງ G2 ເນີ້ຍ ມັນຊື້ກິນໃຊ້ ມັນໄດ້ເງິນຄືນ ເຂົາກໍບອກຕໍ່ຄົນລະ 10 ຄົນ ຈະກາຍເປັນ G3 G3 ເຮົາໄດ້ 0.25% ເໝືອນກັນນະ. 1,000 ຄົນຊື້ກິນໃຊ້ຄົນລະ 200,000 ຕໍ່ 1 ເດືອນ ເຮົາໄດ້ຢູ່ທີ່ 500,000 ກີບນະ ເຮົາໄດ້ 500,000 ກີບໃນ G ທີ 3 ແລະ G ທີ 3 1,000 ຄົນຊື້ກິນໃຊ້ໄດ້ເງິນຄືນ ເຂົາກໍບອກຄົນລະ 10 ຄົນ ແຄ່ຄົນລະ 10 ຄົນເອງນະ ແຊລິງຟຣີໆໄປອະນະ ກໍກາຍເປັນ 10,000 ຄົນ ເປັນ G4 G4 ເຮົາໄດ້ 1% 10,000 ຄົນຊື້ກິນໃຊ້ຄົນລະ 200,000 ເຮົາກໍເອົາໄປແລ້ວກໍຄື 20 ລ້ານກີບ. ສະຫຼຸບວ່າໃນເດືອນເນີ້ຍ ເຮົາຈະມີເງິນເປັນລາຍເດືອນກໍຄືເດືອນໜຶ່ງທີ່ 20,562,000 ກີບເລີຍ. ແຄ່ 200,000 ອີກນະ ຕໍ່ເດືອນນະ ຖ້າເຂົາຊື້ກິນໃຊ້ 500,000 ຕໍ່ເດືອນ ກໍຫຼາຍກວ່ານີ້ອີກ. ໂອ້ ສຸດຍອດນະ. ອັນນີ້ຄືສຳລັບໃນຊຸບເອັນໄທປັນເນາະ ຄືແກ້ຄວາມຈົນ. ຂໍ້ນີ້ຄືທັງລູກຄ້າ ທັງເຈົ້າຂອງຊື້ກິນໃຊ້ໄດ້ເໝືອນກັນເປະໆເລີຍ ແຕ່ເຮົາເຈົ້າຂອງໂຊກດີທີ່ເຮົາມາກ່ອນນະ ເຮົາຮູ້ກ່ອນ ເຮົາເຂົ້າໃຈກ່ອນ ແລະ ເຮົາມີເງິນຫຸ້ນອີກ. ລູກຄ້າບໍ່ມີເງິນຫຸ້ນ ລູກຄ້າມີແຄ່ເງິນຊຸບເອັນນະ. ອັນນີ້ຄືສຳລັບຂໍ້ເສຍ ແລະ ຂໍ້ດີຂອງລູກຄ້າ ແລະ ເຈົ້າຂອງເນາະ. ແລະ The Happiness ເຮົາໃຊ້ກົນລະຍຸດສາມຕໍ່ ເຊິ່ງປະກອບດ້ວຍຕ້ອງລອດ, ແຕກຕ່າງ ແລະ ເຕີບໂຕ. ເຮົາຕ້ອງລອດໃນຍຸກນີ້ເພື່ອກ້າວເຂົ້າສູ່ຍຸກໜ້າ ເໝືອນກັບທີ່ມາສໂລເພິ່ນກ່າວເນາະ. ເພິ່ນກ່າວວ່າ ສຳຄັນທີ່ສຸດກໍຄືປັດໄຈສີ່ ທຸກຄົນຕ້ອງຊະນະປັດໄຈສີ່ ໝາຍເຖິງວ່າຕ້ອງສຳເລັດ ຕ້ອງມີທຸລະກິດທີ່ເປັນຂອງຕົນເອງ ແລ້ວສຳເລັດຂຶ້ນມາ ມີຄວາມມັ່ງຄັ່ງ ມີເງິນຂຶ້ນມາ. ນີ້ຄືການຊະນະປັດໄຈສີ່ ແລ້ວຈຶ່ງເກີດມີຄວາມໝັ້ນຄົງຂຶ້ນ. ຫຼາຍໆຄົນກໍເລີ່ມຕົ້ນດ້ວຍການເຮັດທຸລະກິດທີ່ The Happiness ເຮົາຊວນທຸກຄົນມາເພື່ອຊະນະປັດໄຈສີ່ ເຮັດທຸລະກິດສ້າງລະບົບໃຫ້ໄທປັນເສັດ ທຸກຄົນຈະມີຄວາມມັ່ງຄັ່ງນະ ທຸກຄົນຈະຊະນະປັດໄຈສີ່. ແລ້ວທຸກຄົນຈະມີກຽດເນາະ ມີການຍອມຮັບຈາກສັງຄົມ. ມື້ນີ້ທຸກຄົນເລີ່ມຕົ້ນສ້າງທີ່ The Happiness ທຸກຄົນອາດຈະຖືກປະຕິເສດ ອາດຈະຖືກເວົ້າເຍາະເຍີ້ຍ ອັນໃດທັງສິ້ນກໍຕາມກໍແລ້ວແຕ່ ແຕ່ຢ່າລືມວ່າບໍລິສັດເຮົາຄືບໍລິສັດຖືກຕ້ອງຕາມກົດໝາຍເນາະ ເຮົາດຳເນີນຕາມເພື່ອຕາມວິທີຕາມ ແລະ ຂັ້ນຕອນການຕ່າງໆນະ ແລ້ວທຸກຄົນຈະມີກຽດນະ ຈະມີກຽດໃນສັງຄົມ ແລ້ວທຸກຄົນຈະເຂົ້າໃຈແລ້ວວ່າຄຸນຄ່າຂອງຊີວິດເນີ້ຍເປັນແບບໃດເນາະ. ແລ້ວບໍລິສັດຂອງເຮົາເນາະ ເປັນບໍລິສັດທີ່ມີຕົວຕົນເນາະ ມີທີ່ຕັ້ງ ບໍ່ວ່າຈະເປັນຕົວບໍລິສັດໃນປະເທດໄທ ແລ້ວກໍໃນປະເທດລາວ. ໃນເຟສ 1 ຂອງເຮົາ ການເຂົ້າມາທີ່ The Happiness ເຮົາສາມາດສ້າງລາຍໄດ້ໄດ້ນັ້ນເອງເນາະ. ໂອ້ໂຫ ສ້າງລາຍໄດ້ຕັ້ງແຕ່ເຟສທີ 1 ເປັນຕົ້ນໄປເລີຍ ນີ້ມັນສຸດຍອດເລີຍນະ. ແລະ ການສ້າງລາຍໄດ້ໃນເຟສ 1 ມັນມີຜົນດີຕໍ່ເຟສ 2 ແລະກໍເຟສ 3 ອີກ. ອັນນີ້ຄືຂໍ້ດີຂອງການສ້າງລາຍໄດ້ນະ. ຫຼາຍໆຄົນເຂົ້າມາບອກວ່າ ເຮົາບໍ່ຢາກສ້າງລາຍໄດ້ໃນເຟສ 1 ໄດ້ບໍ່? ໄດ້ຄືກັນເນາະ ເພາະວ່າໃນເຟສ 1 ມັນຄືການສ້າງທີມເນາະ ສ້າງອົງກອນຂຶ້ນມາເປັນຂອງຕົນເອງ ແລະ ການສ້າງອົງກອນ ເຮົາມີລະບົບການສ້າງການສອນໃຫ້ຢ່າງຊັດເຈນ ສຸດຍອດ ໂຄດສຸດໆເລີຍເນາະ. ແລ້ວກໍມີໂຄ້ຊທີ່ເກັ່ງໆ ເປັນຜູ້ນຳພາເຮົາໃນການສ້າງທີມ. ແລະ ຕອກຢ້ຳອີກເທື່ອສຸດທ້າຍບອກວ່າ ບໍລິສັດຂອງເຮົາແບ່ງອອກເປັນສາມເຟສ. ເຟສທີ 1 ຄືເຟສຂອງການຕາມຫາເຈົ້າຂອງຜູ້ຮ່ວມສ້າງດ້ວຍກັນ. ເຮົາຈະມີແພັກເກດການຖືຫຸ້ນ ກໍຄືແພັກເກດ S ແພັກເກດ M ແພັກເກດ D ແລ້ວກໍ HD. ທຸກຄົນສາມາດເລືອກແພັກເກດການຖືຫຸ້ນໄດ້ນະ ຂຶ້ນກັບງົບຂອງຕົວເອງນະ. ແລ້ວຫຼັງຈາກປິດຮັບເຈົ້າຂອງໃນເຟສ 1 ໄປໃນເຟສ 2 ຄືເຮົາສ້າງເນາະ ຊຸບເປີແອັບໄທປັນຂຶ້ນມາ ຫຼືວ່າແອັດເຊັດຂຶ້ນມາ ດິຈິຕອລແອັດເຊັດຂຶ້ນມາ ເປັນລະບົບຕົວກາງຂອງການສ້າງເງິນໃຫ້ກັບເຮົາເນາະ ຫຼືວ່າເປັນເຄື່ອງມືໃນການຜະລິດເງິນໃຫ້ກັບເຮົານະ. ອັນນີ້ຄືການໂປຣໂມດທຸກຢ່າງຂຶ້ນກັບບໍລິສັດລະ. ໃນເຟສ 2 ເຮົາບໍ່ຈຳເປັນຕ້ອງເຮັດກໍໄດ້ເນາະ ຫຼືວ່າເຮົາຈະເທຣນນິງຟຣີແຄ່ເດືອນແລກຫາ 2 ເດືອນ ຈົບແຄ່ນັ້ນເອງເນາະ. ທີ່ເຫຼືອຄືໃຊ້ຊີວິດສ່ວນຕົວເລີຍນະ ໄປຫຼິ້ນໄປທ່ຽວ ໄປມີຄວາມສຸກກັບຄອບຄົວນະ. ແລ້ວຫຼັງຈາກນັ້ນເຮົາໄປໃນເຟສ 3 ຄືຂະຫຍາຍເຂົ້າສູ່ຕະຫຼາດຫຼັກຊັບ. ສົມມຸດວ່າທຸກຄົນເຂົ້າມາຖືຫຸ້ນທີ່ The Happiness ນະ ຢູ່ທີ່ 1,500 ບາດ ຖ້າມັນເຕີບໂຕຢູ່ທີ່ 10,000 ເທົ່າ ທຸກຄົນສາມາດສ້າງລາຍໄດ້ຕໍ່ເດືອນເນີ້ຍ ມາຕໍ່ປີເນີ້ຍ ມາຈາກຫຸ້ນຂອງເຮົາຢູ່ທີ່ 750,000 ບາດຕໍ່ 1 ປີເນາະ. ຖົວສະເລ່ຍຕໍ່ 1 ເດືອນກໍຕົກເດືອນລະ 62,500 ບາດຕໍ່ 1 ເດືອນເລີຍ. ໂອ້ໂຫ ຈະຫຼາຍຫຼືໜ້ອຍແຄ່ໃດ ເອົາມາຄູນອັດຕາແລກປ່ຽນ ແລ້ວທຸກຄົນຈະຮູ້ເນາະວ່າອັນນີ້ຄືເງິນຫຸ້ນນະ ບໍ່ໄດ້ກ່ຽວກັບອັນໃດທັງສິ້ນ ບໍ່ໄດ້ກ່ຽວກັບການຂາຍ ບໍ່ໄດ້ກ່ຽວກັບການແນະນຳ. ໃນເຟສ 2 ເຟສ 3 ຕອກຢ້ຳອີກເທື່ອໜຶ່ງວ່າ ນັບຈາກເຟສ 2 ໜ້າຈະເດືອນແລກ ເດືອນທີ 2 ເປັນຕົ້ນໄປ ເຮົາບໍ່ໄດ້ເຮັດຫຍັງແລ້ວນະ ເຮົາສະບາຍສຸດໂຄດ ແລະ ເຟສ 3 ບໍ່ໄດ້ເຮັດຫຍັງເລີຍເນາະ ບໍ່ຈຳເປັນຕ້ອງໄປກ່ຽວກັບເງິນຫຸ້ນວ່າມັນຈະຂຶ້ນມັນຈະລົງ ບໍ່ແມ່ນ. ອັນນີ້ຄືຫຸ້ນວົງໃນເນາະ. ຖ້າຜູ້ໃດທີ່ເຂົ້າມາແລ້ວເນາະ ເປັນເຈົ້າຂອງ ທຸກຄົນຈະມີໜ້າຕາກັບຫຸ້ນແບບນີ້ໃຫ້ກັບອ້າຍນ້ອງເຮົາທຸກຄົນດ້ວຍກັນເລີຍເນາະ ເຂົ້າໄປ. ແລະ ປັດຈຸບັນກຳລັງຈະອັບເດດ ShopPay ເຂົ້າໄປສູ່ແອັບໄທ ແອັບ The Happiness ເນາະ ເປັນແອັບທົດລອງຂອງເຮົາ ຈະເຂົ້າໄປໃນນັ້ນເລີຍ. ເປີດແອັບມາກໍເຂົ້າເຫັນກະເປົາ ເຫັນເງິນໃນນັ້ນເລີຍ. ໂອ້ ສຸດຍອດເລີຍທີດຽວນະ. ແລະ ຖ້າຫາກວ່າວັນນີ້ເນາະ ທ່ານເນາະ ເປັນຄົນທີ່ເຂົ້າມາໃນ The Happiness ທ່ານຈະໄດ້ສິນຄ້າແອັດສະຫຼັກໄປ. ເອົ້າ ບໍ່ໄດ້ຂາຍຂອງ ເປັນຫຍັງຄືມີແອັດສະຫຼັກ? ເພາະວ່າເຮົາໃຊ້ກົດໝາຍ MLM ຫຼືວ່າເຄືອຂ່າຍເຂົ້າມາ ດ້ວຍການຕາມຫາເຈົ້າຂອງຮ່ວມສ້າງ. ໃນປະເທດໄທບໍ່ມີກົດໝາຍອີຄອມເມີດນະ ເຮົາຕ້ອງໃຫ້ສິນຄ້າເປັນສິນຄ້າເກຣດ A ພຣີມຽມເກຣດ A ໃຫ້ກັບອ້າຍນ້ອງທຸກທ່ານເນາະ ມູນລະຄ່າຢູ່ກ່ອງທີ່ 1,950 ບາດ ແຕ່ເຮົາໃຫ້ກັບເຈົ້າຂອງຕາມມູນລະຄ່າການຖືຫຸ້ນໃຫ້ກັບອ້າຍນ້ອງເຮົາເລີຍ. ອັນນີ້ຄືສຳລັບສິນຄ້າ ຫຼັງຈາກທີ່ເປີດຕົວແອັບໄທປັນເນາະ ສິນຄ້າຕົວນີ້ອາດຈະບໍ່ມີແລ້ວນະ. ຄົນເນາະທີ່ຟັງຕັ້ງແຕ່ຕົ້ນຈົນຈົບແລ້ວເຂົ້າໃຈ ຢາກເປັນຄົນໜຶ່ງທີ່ມີລະບົບ ຢາກເປັນຄົນໜຶ່ງທີ່ມີຄວາມຄິດເໝືອນຄົນລວຍເຂົາ. ເຮົາຢາກມີລະບົບສ້າງເງິນໃຫ້ກັບຕົວເອງ ເຮົາຢາກມີຄວາມມັ່ງຄັ່ງ ຢາກມີທຸລະກິດດີໆ ຢາກເປັນຄົນທີ່ບໍ່ຄ້າງສຸດທ້າຍ ຢາກເປັນຄົນທີ່ເຮັດທຸລະກິດດີໆກັບເຂົາ ຖືກຕ້ອງຕາມກົດໝາຍ ບໍ່ຫຼີກຊ້າຍຫຼີກຂວາເນາະ ບໍ່ໄປເຮັດໃນສິ່ງທີ່ມັນບໍ່ຖືກ ກໍເຂົ້າມາຮ່ວມສ້າງທີ່ The Happiness ດ້ວຍກັນເນາະ. ເຮົາຍັງເປີດຕ້ອນຮັບອ້າຍນ້ອງເຮົາທຸກໆທ່ານເຂົ້າມາດ້ວຍການຖືຫຸ້ນທີ່ The Happiness ເນາະ ທຸລະກິດແຫ່ງໂອກາດທີ່ຈະສ້າງຄວາມມັ່ງຄັ່ງໃຫ້ກັບທ່ານ. ນີ້ຄືຈິກຊໍຕົວສຸດທ້າຍທີ່ທ່ານຕາມຫາ.